ສະບາຍດີທຸກຄົນ ເປັນຈັ່ງໃດ ຍັງຈື່ຂະນ້ອຍຢູ່ບໍ່ນໍ? ໂອ້ຍ ພີ່ນ້ອງເອີຍ ຊິເວົ້າສູ່ພີ່ສູ່ນ້ອງຟັງເດີ ຕ້ອງຂໍໂທດພໍ່ແມ່ພີ່ນ້ອງທຸກຄົນຫຼາຍໆ ທີ່ແບບວ່າເປີດເພຈໃຫ້ພີ່ໃຫ້ນ້ອງຕິດຕາມແລ້ວ ຢູ່ບໍ່ຢູ່ກໍມິດໄປຫັ້ນນາ. ເຫດຜົນທີ່ຂະນ້ອຍມິດໄປນັ້ນ ບໍ່ແມ່ນຫຍັງເດີພີ່ນ້ອງເອີຍ ຍ້ອນວ່າອັນນັ້ນຫັ້ນແຫຼະ ຄືດັ່ງທີ່ຂະນ້ອຍເຄີຍຈົ່ມໃນຫຼາຍວິດີໂອທີ່ຜ່ານມາຫັ້ນແຫຼະເນາະ ນອກຈາກຈະຈົ່ມຢູ່ເພຈນີ້ແລ້ວ ກໍຍັງໄປຈົ່ມຢູ່ໃນເຟສບຸກອີກໄດ໋ທຸກຄົນເອີຍ. ຍ້ອນວ່າສ້າງຂຶ້ນມາແລ້ວກະມັນບໍ່ຜ່ານກົດຜ່ານເກນການສ້າງລາຍໄດ້ຂອງເພິ່ນຫັ້ນນະ. ໂອ້ຍ ກະຍັງວ່າຈົນຄິດວ່າຊິບໍ່ໄດ້ແລ້ວແຫຼະ ເກືອບແມ່ນວ່າຖິ້ມເພຈເຈົ້າຂອງນີ້ແຫຼະ. ສ່ວນວ່າເລື່ອງລາວມັນເປັນແນວໃດນັ້ນ ມາຕິດຕາມຮັບຟັງນຳກັນເນາະທຸກຄົນເອີຍ. ອັນເພຈໂຕນີ້ຫັ້ນນະ ຂະນ້ອຍໄດ້ເປີດມາໄດ້ພໍດີປີປາຍພໍດີໄດ໋ທຸກຄົນເອີຍ ຄັນຊິເວົ້າກໍໄດ້ຫັ້ນນະ. ຍ້ອນວ່າມີຄວາມຄິດເຫັນຫຼາຍໆຄົນເພິ່ນເປີດຂຶ້ນມາຫັ້ນນະ ແລະເພິ່ນມີລາຍໄດ້ຈາກຈຸດນີ້ຫັ້ນແຫຼະ ແລະກໍບໍ່ຮູ້ດອກວ່າໄດ້ໜ້ອຍໄດ້ຫຼາຍສ່ຳໃດຫັ້ນນະ. ແລະຂະນ້ອຍກໍເປັນຄົນທີ່ແບບວ່າຢູ່ເຮືອນລ້ຽງລູກຢູ່ບ້ານຊື່ໆຫັ້ນນະ ບໍ່ໄດ້ເຮັດຫຍັງຫັ້ນນະ ແລະກໍເລີຍວ່າຢາກມີລາຍໄດ້ໃນຈຸດນີ້ຫັ້ນນະ ແລະກໍເລີຍລອງມາແອບຕັດຕໍ່ວິດີໂອ ແລະກໍຖ່າຍນັ້ນຖ່າຍນີ້ໃຫ້ພີ່ໃຫ້ນ້ອງຕິດຕາມວ່າ ຢາກໃຫ້ທັງບ້ານທັງເມືອງເຮົາໄດ້ເຫັນນຳກ່ຽວກັບຊີວິດການເປັນຢູ່ຂອງຂະນ້ອຍຢູ່ນີ້ນີ້ລະເນາະ. ແລະຫຼັງຈາກທີ່ໄດ້ສຶກສາກ່ຽວກັບວິທີ ແລະຂັ້ນຕອນໃນການຕັດຕໍ່ວິດີໂອ ແລະກະການພາກສຽງຫັ້ນເນາະ ແລະກະເລີ່ມມາລົງມືໄດ້ບາດນີ້ທຸກຄົນເອີຍ. ວ່າໂດຍເລື່ອງການຕັດຕໍ່ວິດີໂອ ກະມີການລອງຜິດລອງຖືກບໍ່ແມ່ນງ່າຍທຸກຄົນເອີຍ ເພື່ອຊິໄດ້ມາວິດີໂອໜຶ່ງກະໄດ້. ຫຼັງຈາກນັ້ນແລະກະພະຍາຍາມຕັດຕໍ່ວິດີໂອ ແລະກະເອົາລົງທຸກມື້ທຸກມື້ຫັ້ນແຫຼະທຸກຄົນເອີຍ ເກືອບວ່າບໍ່ຂາດຫັ້ນແຫຼະ. ການຕັດຕໍ່ວິດີໂອກະຈາກທີ່ແບບວ່າພາກສຽງ ແລ້ວກະຢຸດນຳ ແລ້ວກະບາງເທື່ອກະໄດ້ຍິນລົມຫາຍໃຈນຳເນາະ ແລ້ວກະເລີ່ມຮູ້ວິທີພັດທະນາວິດີໂອໃຫ້ແບບວ່າຄ່ອຍໆດີຂຶ້ນໄດ໋ບາດນີ້ທຸກຄົນເອີຍ. ແຕ່ວ່າຂໍ້ເສຍກໍຄືວ່າໃສ່ໃຈແຕ່ແບບວ່າໃນການຕັດຕໍ່ ແລ້ວກະໃສ່ໃຈແຕ່ໃນການພາກສຽງນູ້ນນີ້ນັ້ນ ແຕ່ຂໍ້ເສຍຄືແບບວ່າຂະນ້ອຍບໍ່ໃສ່ໃຈໃນການສຶກສາກົດເກນຂອງເພຈຫັ້ນນາ ແລະເລີຍເຮັດໃຫ້ຂະນ້ອຍນັ້ນໄປຄາໃນຂໍ້ສອງ ຕົວວ່ານະໂຍບາຍການສ້າງລາຍໄດ້ຫັ້ນແຫຼະ ມັນບໍ່ຕິກຂຽວຂໍ້ສອງນັ້ນໃຫ້ຂະນ້ອຍຫັ້ນນະ ແລ້ວກໍເລີຍເຮັດໃຫ້ຂະນ້ອຍຫັ້ນບໍ່ຜ່ານ ແລ້ວກໍໄປຫາເລາະປຶກສາຜູ້ທີ່ເພິ່ນມີປະສົບການ ແລະບາງຄົນກໍວ່າໄລຟ໌ສົດ ໄລຟ໌ສົດວ່າຊັ້ນຫັ້ນນະ ເຮັດວິດີໂອຕໍ່ໄປເລື້ອຍໆ ບາງຄົນກໍວ່າຊັ້ນຫັ້ນນະ. ຂະນ້ອຍກໍພະຍາຍາມປະຕິບັດຕະຫຼອດມາແຫຼະ ໄລຟ໌ສົດຈົນແບບວ່າຈົນບໍ່ມີກຳລັງໃຈໄລຟ໌ສົດຫັ້ນແຫຼະທຸກຄົນເອີຍ ແລ້ວກໍໄປຫາເລາະລົບວິດີໂອທີ່ແບບວ່າເຄີຍຕັດຕໍ່ຜ່ານມາຫັ້ນນະ. ວິດີໂອໃດທີ່ສົງໄສວ່າຜິດກົດຜິດເກນຂອງເພິ່ນກໍລຶບແລ້ວລຽບຮ້ອຍເນາະ ບາດນີ້ເນາະ. ຫຼັງຈາກນັ້ນແລ້ວ ໄລຟ໌ສົດກໍໄລຟ໌ແລ້ວ ຫ້ວຍ ໄລຟ໌ 2 ເດືອນປາຍແລ້ວກໍຍັງບໍ່ໄປບໍ່ມາຢູ່ ຕັດສິນໃຈຢຸດບາດນີ້ທຸກຄົນເອີຍ. ອັນໃນຊ່ວງເວລາຢຸດນັ້ນ ຂະນ້ອຍກໍມາໃຊ້ເວລາສຶກສາໄດ໋ບາດນີ້ທຸກຄົນເອີຍ ບໍ່ໄດ້ຍອມໄດ໋ ໃຊ້ເວລາສຶກສາ ແລ້ວກໍເລີ່ມທ້ອນໂຮມວິດີໂອ ເພື່ອຈະໄປເລີ່ມອັນນັ້ນ ສະຕາດຢູ່ໃນໂປຣໄຟລ໌ເຟສບຸກຫັ້ນເດ. ເຟສບຸກຂອງຂະນ້ອຍທີ່ຊື່ຈອມເມກສະຫວັນຫັ້ນເດທຸກຄົນ ຂະນ້ອຍເຊື່ອວ່າຫຼາຍໆຄົນໜ້າຈະເຄີຍເຫັນຜ່ານມາແລ້ວເນາະ. ແຕ່ວ່າໃນຊ່ວງເວລາທີ່ແບບວ່າຢຸດສຶກສາຫັ້ນ ກໍຢຸດໄປຕັ້ງ 2 ເດືອນພຸ້ນໃດ໋ທຸກຄົນເອີຍ ແລ້ວກໍຈັ່ງເລີ່ມໄດ້ມາສະຕາດອັນນັ້ນ ຕັດຕໍ່ວິດີໂອຢູ່ໃນໂປຣໄຟລ໌ຫັ້ນເນາະ. ແລ້ວກໍຫຼັງຈາກນັ້ນຫຼິ້ນມາໄດ້ບໍ່ພໍເທົ່າໃດ ກໍຜ່ານເກນການສ້າງລາຍໄດ້ກັບບາດໂລດນະທຸກຄົນເອີຍ. ສ່ວນແບບວ່າເລື່ອງລາວການເລົ່າປະສົບການ ຫຼືວ່າຂັ້ນຕອນ ແລະ ວິທີທີ່ຂະນ້ອຍເຮັດຫັ້ນນະ ແມ່ນແນະນຳໃຫ້ທຸກຄົນໄປເບິ່ງຢູ່ວິດີໂອນັ້ນເດີ ຖ້າແມ່ນວ່າຜູ້ໃດສົນໃຈຫັ້ນນະ. ສ່ວນວິດີໂອໂຕນັ້ນແມ່ນຂະນ້ອຍໄດ້ປັກໝຸດໄວ້ແລ້ວລຽບຮ້ອຍເດີທຸກຄົນ ໂຕວ່າວິດີໂອເອາະປາຫັ້ນແຫຼະ. ສ່ວນວ່າເພຈໂຕນີ້ຂະນ້ອຍກໍເລີຍຈົນທຳໃຈຫັ້ນແຫຼະທຸກຄົນເອີຍ ຄິດວ່າຈັ່ງໃດກໍຄືແບບວ່າບໍ່ມີທາງທີ່ຈະເປັນໄປໄດ້ແລ້ວເນາະ. ບັດແລ້ວໄດ້ຈັ່ງວ່າຢູ່ບໍ່ຢູ່ກໍວ່າຜ່ານ ຜ່ານແບບວ່າຜ່ານແບບງົງໆເລີຍນະທຸກຄົນ. ດຽວນີ້ປັດຈຸບັນນະ ເພຈຂອງຂະນ້ອຍແມ່ນສາມາດເປີດເກນການສ້າງລາຍໄດ້ໄດ້ແລ້ວເດີທຸກຄົນເອີຍ. ຂອບໃຈທຸກຄົນທີ່ຍັງຮັກແພງ ແລະ ຍັງຕິດຕາມຂະນ້ອຍ ຍັງບໍ່ຖິ້ມບໍ່ປະຂະນ້ອຍຢູ່ເດີ. ມີແຕ່ວ່າຕໍ່ໄປແມ່ນຂະນ້ອຍຈະພະຍາຍາມສ້າງຜົນງານ ແລະ ເຮັດວິດີໂອທີ່ມີຄຸນນະພາບໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້ຫັ້ນແຫຼະເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳ. ສ່ວນວິດີໂອຂອງເພຈໂຕນີ້ແມ່ນຂະນ້ອຍຈະແຍກເປັນຄອນເທັນກ່ຽວກັບງານປະດິດປະດອຍ ແລະກະການແຕ່ງຢູ່ແຕ່ງກິນເນາະ. ສ່ວນວ່າໂປຣໄຟລ໌ຂອງເຟສບຸກຫັ້ນແມ່ນຂະນ້ອຍຈະແຍກເປັນອີກຄອນເທັນໜຶ່ງເດີ. ຝາກຕິດຕາມແດ່ເດີທຸກຄົນ.